ຈົ້າ ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ Blank Space. ໂອເຄ ເຈົ້າ ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ Blank Space ວລັອກທີ 3 ຢ່າງເປັນທາງການເວີຍ. ມື້ນີ້ຈະເຫັນແປກໆໜ້ອຍໜຶ່ງ ເພາະວ່າມີແຕ່ຄົນດຽວມາເປີດລາຍການ. ແລ້ວມື້ນີ້ no more model ເວີຍ. ມື້ນີ້ມີແຕ່ຄົນດຽວມາຖ່າຍ. ເວົ້າງ່າຍໆກໍຄືມື້ນີ້ນະ ຈະບໍ່ໄດ້ພາໄປຖ່າຍໂມເດວ, ແຕ່ມື້ນີ້ຈະພາໄປອອກທຣິບຖ່າຍຮູບທຳມະຊາດເວີຍ. ຄືວ່າແບບ ຄືວ່າຂ້ອຍຫັ້ນມີອາຈານຄົນໜຶ່ງທີ່ເປັນອາຈານສອນພາສາຈີນເລີຍ ຊື່ອາຈານເໝົາ ແຕ່ລາວຫັ້ນບອກວ່າຊ່ວງນີ້ຫັ້ນຢູ່ໃນຊ່ວງເດືອນ 4 ແລ້ວກໍຍັງຢູ່ລະດູໃບໄມ້ປົ່ງແມ່ນບໍ່? ລາວກໍເລີຍແນະນຳສະຖານທີ່ບ່ອນໜຶ່ງທີ່ວ່າມັນງາມ ແລ້ວເໝາະສຳລັບການຖ່າຍຮູບເວີຍ. ຢູ່ບ່ອນນັ້ນມັນຈະເປັນແບບມີພວກຕົ້ນໄມ້ສີຂາວຫຼາຍ ແລ້ວກໍຂາວຫຼາຍເລີຍ ແຕ່ວ່າອອກໄປຈາກນອກເມືອງໜ້ອຍໜຶ່ງ. ແລ້ວກໍຄືມື້ນີ້ເຮົາຈະໄປຖ່າຍພວກດອກໄມ້ນັ້ນເອງນະຈ໊ະ. ເຊິ່ງຢູ່ວ່າມັນໄກສ່ຳໃດ ດຽວຊິເປີດແຜນທີ່ໃຫ້ເບິ່ງເວີຍ. ບ່ອນທີ່ອາຈານລາວບອກໃຫ້ໄປນະ ໃນພາສາຈີນເຂົາເອີ້ນວ່າຊູຊານເວີຍ. ເຊິ່ງມັນເປັນບ່ອນຄ້າຍໆຊົມວິວ ບໍ່ແມ່ນ ຄ້າຍໆເປັນສວນ ເຂົາເອີ້ນວ່າສວນດອກໄມ້. ລາວບອກໃຫ້ໄປບ່ອນນີ້ ເຊິ່ງມັນຢູ່ໄກຈາກຕົວເມືອງ 19 ກິໂລແມັດ. 19 ກິໂລແມັດກະໄກບໍ່ວະ? ກະໄກຢູ່ ໄກໜ້ອຍໜຶ່ງ. ກໍຄືງ່າຍໆ ເຮົາຊິມີແຕ່ ມັນບອກວ່າໃຊ້ເວລາປະມານ ຖ້າຂີ່ລົດເມໄປແບບ ຂີ່ລົດໄຟຕໍ່ລົດເມໄປກໍໃຊ້ປະມານ 2 ຊົ່ວໂມງນິດໆ ປະມານ 2 ຊົ່ວໂມງ. ແລ້ວບ່ອນນັ້ນຊິເປັນແນວໃດ? ມີຕົ້ນໄມ້ຫຼາຍບໍ່ ຫຼືແນວໃດ? ພາໄປເບິ່ງກັນ. I used to walk these roads with you. Can't remember the last time I went without you. Where do I go? Where do I go? 请从运行方向右侧车门下车，注意脚下安全。 I used to walk these roads with you. Can't remember the last time I went without you. ແລະນີ້ຄືສິ່ງທີ່ເຈົ້າຄິດ ແລະຄວາມເປັນຈິງ. ປຶງ ຂຽວ What? ຂຽວ ທຳໄມ? ໄມ່ມີຄຳວ່າສີຂາວເລີຍຈັກໜ້ອຍດຽວ. What the fuck? ໝາຍຄວາມວ່າໃດ? ໝາຍຄວາມວ່າແນວໃດອາຈານ? ໝາຍຄວາມວ່າແນວໃດອາຈານ? ນີ້ ນີ້ ມາເບິ່ງນີ້ ບອກວ່າຫ້າມຈັບດອກໄມ້. ໂອ້ ຫ້າມຈັບດອກໄມ້ສີຂາວ ຫ້າມຈັບດອກໄມ້ເພິ່ນ. ແລ້ວດອກໄມ້ມຶງຢູ່ໃສ? ເອີຍ ດອກໄມ້ມຶງຢູ່ໃສ? What? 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 ຖືກອາຈານຕົວະ ກໍບໍ່ໄດ້ຖືກອາຈານຕົວະ. ດອກໄມ້ມັນຫຼົ່ນໝົດແລ້ວເວີຍ. ດອກມັນຫຼົ່ນໝົດແລ້ວ. ດຽວຊິມີຄອນເຊັບໜຶ່ງ ຊິນຳສະເໜີໃຫ້ເບິ່ງເວີຍ. ນີ້ເປັນເລື່ອງທີ່ສຸດຍອດຫຼາຍ. ດຽວຊິພາໄປເບິ່ງ. ນີ້ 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 ນີ້ເວີຍ. ນີ້ແຫຼະເປັນຄອນເຊັບທີ່ວ່າພາມາເຈີ ນີ້ພາມາເຈີ. ນີ້ຄືວ່າພູນີ້ມັນເປັນສວນນີ້ນະ ມັນເປັນສວນຢູ່ແຖວຂ້າງພູແມ່ນບໍ່? ຊື່ວ່າຊູຊານແມ່ນບໍ່? ແລະສິ່ງທີ່ເຮົາມາເຈີເນາະ ຂອງພູແຫ່ງນີ້ເນາະ ເຫັນບໍ່? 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 ມາຊູຊານ ເຈີຊູຊານ ສັດເອີຍ ສັດ ຊູຊານ ສັດ ວ່າຊິປີນພູຫຼິ້ນ ແມ່ງກໍມາເຈີຊູຊານອີກ. ຄລິບນີ້ຈົບ ຄລິບນີ້ຈົບສ່ຳນີ້. ເຊິ່ງເຫັນທາງທີ່ເຮົາກຳລັງຍ່າງຢູ່ນີ້ບໍ່? ຖ້າຈະວ່າໄປແລ້ວ ທີ່ຍ່າງຢູ່ຕອນນີ້ນະ ກະທີ່ບ່ອນເຮົາມາວັນນີ້ກະບໍ່ເຮຍປານໃດ ຢ່າງໜ້ອຍກະຮູ້ສຶກມີຄວາມ peaceful ມີຄວາມສະຫງົບເວີຍ. ກໍຄືຕອນນີ້ບ່ອນທີ່ເຮົາຍ່າງຢູ່ຕອນນີ້ນະ ມັນກໍຄືຢູ່ບ່ອນສຸສານນີ້ແຫຼະ ສຸສານ. ບ່ອນນີ້ມັນຈະເປັນທາງໃຫ້ເຮົາຍ່າງອ້ອມພູບ່ອນນີ້ເວີຍ ແລ້ວກະມັນຈະມີທັງໝົດ 7 ກິໂລແມັດ ຖ້າເຮົາຍ່າງຮອດເຄິ່ງໜຶ່ງແຫຼະ ແລະ ໂຕນີ້ຈະເປັນທາງໃໝ່ໃຫ້ເຮົາຍ່າງໄປ. ເຊິ່ງເບິ່ງຕາມທາງທີ່ເຮົາຍ່າງເວີຍ ຄິດພາບຖ້າບ່ອນນີ້ປ່ຽນເປັນສີຂາວທັງໝົດ. ຖືວ່າໃຊ້ໄດ້ເລີຍ ຄັນຖ້າບ່ອນນີ້ມັນຂາວນະ ມັງ. ເຮີ້ຍ ຊິບອກໃຫ້ເວີຍ ຄລິບນີ້ນະ ມັນບໍ່ໄດ້ເສຍທ່ຽວຢ່າງທີດຽວເວີຍ. ເຫັນທາງຫຼັງຂ້ອຍບໍ່? ເຫັນທາງຫຼັງຂ້ອຍບໍ່? ຕຶງ ເປັນອີກເຫດຜົນໜຶ່ງເວີຍທີ່ມານີ້ເວີຍ ເພາະບ່ອນນີ້ມັນເປັນບ່ອນໜຶ່ງທີ່ວ່າປູກຕົ້ນໄຜ່ ທີ່ເປັນຄ້າຍໆສະຖານທີ່ຢ່າງທີ່ໜຶ່ງ ຄືຢູ່ຍີ່ປຸ່ນເວີຍ ຢູ່ກຽວໂຕ. ກໍຄືເປັນທາງຍ່າງແບບອ້ອມຮອບໄປດ້ວຍໄມ້ໄຜ່. ເນາະ ເປັນຄຳເວົ້າທີ່ເຂົ້າຂ້າງຕົວເອງມາກ ແຕ່ຢ່າງໜ້ອຍກໍມີບ່ອນໃຫ້ຖ່າຍຮູບຫຼິ້ນໜ້ອຍໜຶ່ງ. ເອົາເປັນວ່າເກັບພາບບ່ອນນີ້ຈັກຮູບໜຶ່ງກັບໄປເປັນກຳລັງໃຈໃຫ້ຕົວເອງກໍແລ້ວກັນ. ສ່ຳນີ້ແຫຼະ. ອ່ະ ຂໍຈົບຄລິບພຽງເທົ່ານີ້ນະຈ໊ະ. ฉันมาทำอะไรที่นี่ ฉันมาทำอะไรที่นี่ ที่ที่เธอกับฉัน